ລີມສະຫຼອງວັນສ້າງຕັ້ງກອງບັນຊາການປ້ອງກັນທີ່ຕັ້ງກະຊວງປ້ອງກັນຄວາມສະຫງົບຄົບຮອບ 32 ປີ ໄດ້ຈັດຂຶ້ນໃນວັນທີ 9 ມັງກອນ 2026 ໂດຍການເຂົ້າຮ່ວມຂອງ ພົນຈັດຕະວາ ຈັນທອນ ແກ້ວມະນີວົງ ຫົວໜ້າກອງບັນຊາການປ້ອງກັນທີ່ຕັ້ງ, ມີຄະນະພັກ, ຄະນະບັນຊາ ພ້ອມດ້ວຍຄະນະພັກສີ່ຫ້ອງສາມກອງພັນ, ກອງຮ້ອຍເອກະລາດ, ສູນຝຶກວິຊາສະເພາະ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີ ພົນຈັດຕະວາ ຈັນທອນ ແກ້ວມະນີວົງ ໃຫ້ຮູ້ວ່າ ກ່ອນໜ້ານີ້ 32 ປີ ກອງບັນຊາການປ້ອງກັນທີ່ຕັ້ງຖືກສ້າງຕັ້ງຂຶ້ນຢ່າງເປັນທາງການ ໂດຍລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຮັບຮອງວັນທີ 10 ມັງກອນ ປີ 1994 ເປັນວັນສ້າງຕັ້ງກອງບັນຊາການປ້ອງກັນທີ່ຕັ້ງ ຕາມຂໍ້ຕົກລົງເລກທີ 1705/ປກສ ລົງວັນທີ 7 ຕຸລາ 2016. ຕະຫຼອດໄລຍະ 32 ປີຜ່ານມາ, ພາຍໃຕ້ການນຳພາອັນສະຫຼາດສ່ອງໃສ ປີຊາສາມາດຂອງພັກປະຊາຊົນປະຕິວັດລາວ, ກອງບັນຊາການທີ່ຕັ້ງໄດ້ເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ, ສາມາດເຮັດສຳເລັດໜ້າທີ່ການເມືອງທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ຍ້ອນໄດ້ຮັບຄວາມເອົາໃຈໃສ່, ຊີ້ນຳ, ສຶກສາອົບຮົມຢ່າງໃກ້ຊິດຕິດແທດຂອງຄະນະພັກກະຊວງ ກໍຄືລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແຕ່ລະໄລຍະ ບວກໃສ່ການເສີມຂະຫຍາຍມູນເຊື້ອອັນດີງາມ, ຄວາມບຸກບືນຫ້າວຫັນຂອງນາຍ ແລະ ພົນຕຳຫຼວດ ກໍຄືການອຸ້ມຊູຊ່ວຍເຫຼືອຈາກບັນດາກົມກອງອ້ອມຂ້າງທັງພາຍໃນ ແລະ ພາຍນອກຈຳນວນໜຶ່ງ, ເຮັດໃຫ້ກອງບັນຊາການປ້ອງກັນທີ່ຕັ້ງພວກເຮົາມີກຳລັງແຮງ, ສາມາດຜ່ານຄວາມຫຍຸ້ງຍາກນານາປະການກ້າວຂຶ້ນຢ່າງໜັກແໜ້ນ, ຍາດໄດ້ໄຊຊະນະຜົນງານດີເດັ່ນໃນຫຼາຍດ້ານ. ກອງບັນຊາການປ້ອງກັນທີ່ຕັ້ງໄດ້ເຮັດສຳເລັດໜ້າທີ່ການເມືອງຂອງຕົນເປັນຢ່າງດີ. ຍັງໄດ້ເຂົ້າປະກອບສ່ວນປ້ອງກັນກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ງານສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ ແລະ ການປ້ອງກັນຜູ້ນຳພັກ, ລັດ, ແຂກພາຍໃນ ແລະ ຕ່າງປະເທດ, ກອງປະຊຸມລະດັບຊາດ, ສາກົນ, ງານໂຮມຊຸມນຸມ, ມີດຕິງ, ວັນບຸນສຳຄັນຕ່າງໆຂອງພັກ, ຂອງຊາດ, ປ້ອງກັນສຳນັກງານກະຊວງ, ອົງການທຽບເທົ່າ, ກິດຈະການກໍ່ສ້າງພື້ນຖານເສດຖະກິດ, ວັດທະນະທຳສັງຄົມແຫ່ງຊາດ, ສະຖານທູດ, ອົງການຈັດຕັ້ງສາກົນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນັບທັງສູນກາງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ ແມ່ນມີຄວາມສະຫງົບປອດໄພໂດຍພື້ນຖານ. ເພື່ອຕອບສະໜອງນ້ຳໃຈເສຍສະຫຼະອັນພິລະອາດຫານ, ທົນທານ, ເຂັ້ມແຂງຂອງກຳລັງປ້ອງກັນທີ່ຕັ້ງ ໄດ້ອຸທິດເລືອດເນື້ອເຫື່ອແຮງສະຕິປັນຍາເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 32 ປີຜ່ານມານັ້ນ, ພັກ, ລັດຖະບານໄດ້ຍ້ອງຍໍກອງບັນຊາການປ້ອງກັນທີ່ຕັ້ງຄື ຫຼຽນໃຊ້ແຮງງານຊັ້ນໜຶ່ງ ໜຶ່ງໜ່ວຍ, ຊັ້ນສອງ ສອງໜ່ວຍ, ຊັ້ນສາມ ຫ້າໜ່ວຍ, ຫຼຽນປະຕິວັດຊະນະເລີດ ໜຶ່ງໜ່ວຍ, ມອບຫຼຽນໃຊ້ອິດສະຫຼະຊັ້ນສອງ ສອງໜ່ວຍ, ຊັ້ນສາມ ສີ່ໜ່ວຍ, ຫຼຽນໃຊ້ພິລະອາດຫານຊັ້ນສອງ ໜຶ່ງໜ່ວຍ, ຊັ້ນສາມ ສາມໜ່ວຍ, ຫຼຽນໃຊ້ມິດຕະພາບລາວ-ຫວຽດນາມ ໜຶ່ງໜ່ວຍ, ຫຼຽນກາແຮງງານ ສີ່ໜ່ວຍ, ທຸງໃຊ້ພິລະອາດຫານຕໍ່ສູ້ປ້ອງກັນທ້ອງຟ້າເຂດປົດປ່ອຍ ໜຶ່ງຜືນ, ທຸງໃຊ້ປ້ອງກັນຄວາມສະຫງົບ ໜຶ່ງຜືນ ແລະ ໃບຍ້ອງຍໍ, ໃບກຽດຕິຄຸນລະດັບຂັ້ນຕ່າງໆ ຈຳນວນຫຼາຍໃບ. ນອກນັ້ນຍັງມີບັນດາຫ້ອງ, ກອງພັນ, ກອງຮ້ອຍເອກະລາດ, ສູນຝຶກວິຊາສະເພາະ ແລະ ບຸກຄົນກໍໄດ້ຮັບການຍ້ອງຍໍຫຼາຍລະດັບທີ່ແຕກຕ່າງກັນ.